ສະບາຍດີ ມາເດີ ກິນເຂົ້າເນາະ ກິນເຂົ້າເຢັນເດີ ກິນເຂົ້າແລງເນາະ. ອາຫານກະ ເມນູກະ ມື້ນີ້ກະກ້ອຍໄຂ່ມົດສົ້ມພີ່ນ້ອງ ກ້ອຍໄຂ່ມົດແດງນີ້ແຫຼະເນາະ. ພາສາອີສານ ພາສາໄທເອີ້ນໄຂ່ມົດແດງ ແຕ່ວ່າພາສາລາວນີ້ເອີ້ນໄຂ່ມົດສົ້ມພີ່ນ້ອງ. ດຽວໃຫ້ພີ່ນ້ອງເບິ່ງເດີ ໂອ້ຍ ເມນູແບບແຊບໆເລີຍພີ່ນ້ອງເອີຍ. ນີ້ເນາະພີ່ນ້ອງເນາະ ກ້ອຍໄຂ່ມົດສົ້ມ ກ້ອຍໄຂ່ມົດແດງ ໂອ້ ຄັກພີ່ນ້ອງເອີຍ. ເມນູຫາຍາກເດ້ພີ່ນ້ອງ ແຕ່ວ່າຕ້ອງໄດ້ກິນຕາມລະດູການ ຄັນວ່າບໍ່ຮອດຍາມລະດູການແລ້ວບໍ່ມີພີ່ນ້ອງ. ນີ້ແມ່ຍັງໄຕ່ຢູ່ພີ່ນ້ອງ ແບບສົດໆເລີຍແຫຼະນີ້. ນີ້ກໍມີແຈ່ວຫອມຈີ່ໜັງພີ່ນ້ອງ ນີ້ເຄື່ອງກັບກໍມີຜັກສະຫຼັດພີ່ນ້ອງເອີຍ. ໂອ້ ຄັກໆໆ ອາຫານມື້ນີ້. ມາເດີ ມາເດີ ມາກິນນຳກັນເນາະ ແລ້ວກະກັບເຂົ້າໜຽວນີ້ພີ່ນ້ອງເອີຍ. ເຂົ້າໜຽວ ໂອ້ ຄັກໆໆ ອາຫານພື້ນບ້ານເດ້ນີ້ ອາຫານພື້ນບ້ານຄັກໆເລີຍນີ້ ຖືວ່າເປັນເມນູອາຫານພື້ນບ້ານແທ້ໆເລີຍນີ້ນະ ຫາກິນຕາມທຳມະຊາດເນາະ. ນີ້ ໂອ້ ຄັກໆໆ ພີ່ນ້ອງເອີຍ.